ຄົນ ນີ້ຄືຕົ້ນລອງກອງເດີ ປູກມາໄດ້ 2 ປີ ແມ່ນ້ອງປານປູກເດືອນ 11 ເນາະ ຕອນນີ້ກໍເດືອນ 11 ແລ້ວ ຕົ້ນລອງກອງໃຫຍ່ສ່ຳນີ້ຫັ້ນນະ ອີກຈັກເດືອນ ຫຼືວ່າອີກຈັກປີຈັ່ງຊິເປັນໝາກ. ຕອນແມ່ນ້ອງປານເອົາມາປູກຫັ້ນລະແມ່ນຕົ້ນນີ້ສູງປະມານ 30 ເຊັນ ຕອນນີ້ກໍສູງປະມານໃກ້ຈະໄດ້ 2 ແມັດລະບໍ່ ຫຼືວ່າ 2 ແມັດບໍ່ ສ່ຳນີ້. ແຕກແໜງແຕກຕາຫຼາຍໆ ແຕກຍອດຫຼາຍເດ້ ງາມໆ. ເຮົາແຍງທຸກມື້ ທຸກມື້ເລີຍເດ້ນີ້ນະ ມີຕົ້ນດຽວນີ້ຕົ້ນໃຫຍ່ເນາະ ແລ້ວເຮົາກໍສັ່ງມາປູກອີກສອງຕົ້ນ ກໍເປັນສາມກັບຕົ້ນນີ້ ຕົ້ນລອງກອງນະ. ແຕ່ວ່າຕົ້ນນີ້ງາມ ເພາະວ່າປູກດົນແລ້ວ ປູກໄດ້ 3 ປີແລ້ວຕົ້ນນີ້ 2 ປີເນາະ ເວົ້າຜິດ 2 ປີ ແລ້ວຍັງອີກຈັກປີ ບັດນີ້ມັນຈັ່ງຊິເປັນໝາກຕົ້ນປະມານນີ້ລະ ບໍ່ເຄີຍປູກເນາະ. ໃຜຮູ້ກໍເມັ້ນບອກມາໄດ້ເດີ ວ່າອີກຈັກປີ ຫຼືວ່າອີກຈັກເດືອນມັນຈັ່ງຊິເປັນໝາກ. ຕົ້ນນີ້ປູກໄດ້ 2 ປີເດີ ງາມໆ. ເຮົາຕ້ອງໃສ່ປຸ໋ຍ ຫຼືວ່າໃສ່ຢາອີ່ຫຍັງ ໃຫ້ມັນເປັນໝາກເປັນດອກໄວເນາະ. ໃຜຮູ້ກໍເມັ້ນບອກແມ່ນ້ອງປານໄດ້ເດີ. ງາມຢູ່ບໍ່?